ບໍ່ມີກະຢ່າ ຂາຍດີບໍ່? ໄດ້ມາ ກິນໃຫ້ອ້າຍເບິ່ງແດ່. ຮະ ກິນໜາມາເສີຍ ກິນ. ລາຍຮັບກະມີແຕ່ຂາຍເຂົ້າ. ບໍ່ໄດ້ຂາຍເຂົ້າ ຫັ້ນຍັງບໍ່ກົ້ມໃຫ້ກິນ ຢ່າເວົ້າ. ເອົ້າ. ໂອ້. ປີນີ້ ກາບສະບາຍດີ ແລະ ສະຫວັດດີເດີ ພີ່ນ້ອງ FC ເບິດສຸຜູ້ສຸຄົນ ບໍ່ວ່າຊິເປັນທາງຝັ່ງລາວຝັ່ງໄທເນາະ ສາວສະຫວັນກໍຂໍຍິນດີຕ້ອນຮັບເຂົ້າສູ່ຊ່ອງສາວສະຫວັນ Channel ໂດຍເນາະ ຕອນນີ້ກະສາວສະຫວັນກັບບ່າວຊີໂຍກະພາກັນເດີນທາງມາບ້ານຫຍັງເກາະ ທົ່ງກວ້າງ. ບ້ານທົ່ງກວ້າງ ສາວສະຫວັນເອີຍ. ມາໄກແຮງມື້ນີ້ເນາະ. ໂດຍ ກາບສະບາຍດີເດີພໍ່ພີ່ນ້ອງເດີ. ໂດຍ. ມື້ນີ້ກະບ່າວຊີໂຍພາສາວສະຫວັນມາເບິ່ງພໍ່ກັບແມ່ເປັນຄົນລາວ ແຕ່ວ່າໄດ້ລູກມາເປັນຕ່າງປະເທດ. ໂດຍ ສາວສະຫວັນກະເຄີຍເບິ່ງແຕ່ໃນ YouTube ຊ່ອງອື່ນມາຖ່າຍ. ບໍ່. ແມ່ນ. ມື້ນີ້ກະຊິມາເບິ່ງຕົວຈິງ. ຕົວຈິງ. ແລ້ວກະມາເຈາະເລື່ອງລາວເພິ່ນວ່າເປັນແນວໃດການໃຊ້ຊີວິດຂອງເພິ່ນເນາະ. ແມ່ນ. ອາດຈະມີເລື່ອງລາວເພິ່ນເລິກໆກວ່ານີ້ກໍມີເດ້ສາວສະຫວັນ. ໂດຍ ເຮົາກໍເຫັນແຄ່ພາຍນອກເພິ່ນເນາະ. ໂດຍ. ກໍຊິພາພີ່ນ້ອງເຂົ້າໄປເບິ່ງໄປຊົມກັນ ສາວສະຫວັນກະຍັງບໍ່ເຄີຍເຫັນ ແລ້ວກະສາວສະຫວັນກະບໍ່ແນ່ໃຈວ່າ FC ຊ່ອງສາວສະຫວັນເຄີຍເຫັນຫຼືບໍ່ເນາະ ໜ້າຈະເຄີຍເຫັນຢູ່ ແຕ່ກໍອາດຈະບໍ່ທຸກຄົນເນາະ. ແມ່ນ ເພາະວ່າມັນກະບໍ່ໄດ້ຮູ້ທຸກຄົນດອກ. ມື້ນີ້ເຮົາກໍຊິພາພີ່ນ້ອງໄປເບິ່ງໄປຊົມກັນ. ຕອນນີ້ເຮົາກໍຢູ່ພາຍໃນເຮືອນຂອງເພິ່ນນີ້ພີ່ນ້ອງເອີຍ. ຕອນນີ້ກໍມາຮອດແລ້ວ ກໍຊິປະມານ 30 ຫຼັກ ຫຼືວ່າ 30 ກິໂລເນາະ. ແມ່ນ ໄກເຕີບ. ແມ່ນ ໄກເຕີບເນາະ. ແມ່ນ ມານີ້ຈົນຫົວດຳຫົວແດງພີ່ນ້ອງເອີຍ. ແມ່ນເສື້ອ. ໂດຍ ໂດຍ. ໄປ ຊັ້ນກໍຊິພາພີ່ນ້ອງເຂົ້າໄປສຳພາດ ແລ້ວກໍໄປເວົ້າໄປຖາມທາງແມ່ກັບນ້ອງໆເພິ່ນເລີຍຊະເນາະ. ໂດຍ ໄປ. ສະບາຍດີ. ສະບາຍດີລູກ ສະບາຍດີປະ. ຕອນນີ້ກໍ ສະບາຍດີແມ່ນະ. ມາຮອດເພິ່ນແລ້ວເນາະ ສາວສະຫວັນ. ໂດຍ. ສະບາຍດີເດີທາງແມ່ເດີ. ໂດຍ ສະບາຍດີ. ສະບາຍດີນາງ. ສະບາຍດີ. ສະບາຍດີເດີ. ສະບາຍດີເນາະ. ໂອ້ ເປັນຕາແພງດີພໍ່ພີ່ນ້ອງເອີຍ. ອັນ ຂໍອະນຸຍາດຖາມຊື່ສຽງຮຽງນາມເດີແມ່ເດີ. ໂດຍ ໂດຍ ໂດຍ. ແມ່ຊື່ວ່າຈັ່ງໃດ? ຊື່ໂມະ. ຊື່ໂມະ. ໂດຍ. ໂອ້ ທາງພໍ່ເພິ່ນໄປໃສຊະ? ພຸ້ນນີ້ໄລ່ງົວ. ໂອ້ ທາງພໍ່ເພິ່ນໄປໄລ່ງົວເພິ່ນພີ່ນ້ອງເອີຍ. ແມ່ນເບິດບໍ່ທາງຫຼັງນີ້ແມ່? ໂດຍ ໂດຍ. ອັນນີ້ແມ່ນງົວແມ່ເບິດບໍ່ນີ້? ເອີ ງົວແມ່ເດ້ ງົວຄົນໃນບ້ານເດ້ ມັນຢູ່ນຳກັນ ແລ້ວກໍໄລ່ເຂົ້າຄອກເບິດ. ໂອ້. ຢູ່ປົນກັນຫຼາຍເຈົ້າ. ໂດຍ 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 ພໍ່ພີ່ນ້ອງເອີຍ. ອັນນີ້ຜູ້ນ້ອຍນີ້ຊື່ວ່າຈັ່ງໃດລູກເຈົ້າ? ຊື່ບັກຮອນດ້າ. ບັກຮອນດ້າ. ໂດຍ. ຄ່ອນຂ້າງຈະງໍແງໜ້ອຍໜຶ່ງ. ແມ່ນ ຂີ້ດື້ແທ້. ກິນບໍ່ຂະໜົມນະ? ກິນບໍ່ຫຳ? ກິນບໍ່ຂະໜົມຫຳ? ຫ້າມກິນຂະໜົມນະລູກ. ກິນຂະໜົມບໍ່? ນັ້ນ. ເພິ່ນເປັນຫຍັງເດ້? ເພິ່ນອາຍບໍ່? ເພິ່ນອາຍບໍ່ເນາະ? ໄປເຊັດນ້ອງຈັ່ງຊັ້ນເນາະ. ເພິ່ນຫຍອກກັນ ເພິ່ນຫຍອກກັນບໍ່? ໂດຍ. ຂໍອະນຸຍາດຖາມນຳແມ່ເດີ ແມ່ມີລູກຈັກຄົນບໍ່? ຫ້າຄົນ. ມີຫ້າຄົນ. ມີຫ້າຄົນ. ຜູ້ນີ້ເປັນຜູ້ກົກບໍ່? ບໍ່ ອັນນີ້ກໍຜູ້ທີສອງ ຜູ້ກົກມັນໃສ່ເມື່ອກີ້ນີ້ຍ່າງເຂົ້າໄປໃນແລ້ວ. ໂອ້. ຜູ້ຊາຍໝົດ ຜູ້ຍິງຜູ້ດຽວນີ້. ຜູ້ຍິງຜູ້ດຽວ. ໂດຍ. ລູກກົກກັບຜູ້ຊາຍ. ໂດຍ. ນາງເຈົ້າຊື່ຫຍັງ? ຊື່ຂາວ. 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 ໂອ້ ຜົມເຈົ້ານີ້ໃຜຍ້ອມໃຫ້ນະ? ບໍ່ໄດ້ຍ້ອມບໍ່? ບໍ່ໄດ້ຍ້ອມ. ມັນເປັນເອງບໍ່? ໂດຍ. ເມື່ອກີ້ນີ້ຈະໄປຫຼິ້ນທາງໃດມາເມື່ອກີ້ນີ້? ເມື່ອກີ້ນີ້ໄປໃສມາ? ໄປຫາຫອຍ. ໄປຫາຫອຍ. ໂອ້. ໂອ້ ເຈົ້າຫາຫອຍກໍເປັນບໍ່? ໄດ້ຫຼາຍບໍ່ຫອຍ? ໄດ້ຫຼາຍຢູ່ບໍ່ຫອຍຮະ? ບໍ່ໄດ້ບໍ່? ບໍ່ໄດ້. ບໍ່ໄດ້ເລີຍ. ຕະໂກນເອົາ. ກິນເຂົ້າແລ້ວບໍ່? ຍັງ. ກິນແລ້ວ. ເອົ້າ. ໄດ້ຫຍັງກິນນະ? ກິນຫຍັງ? ກິນເຂົ້າກັບຫຍັງ? ນຶກອອກບໍ່? ນຶກອອກບໍ່? ກິນເຂົ້າກັບຫຍັງ? ບອກເຂົາ. ລືມແລ້ວ ກິນປາຊິວຫະ. ໂອ້ຍ ບັກຮອນນີ້ຄືດື້ແທ້ຮອນ. ຮອນດ້າເນາະ ຕົວນີ້ເນາະ. ວ່າເພິ່ນຢາກແກ້ສົ່ງບໍ່? ໝໍນີ້ຫະ ຕັ້ງແນວນີ້ນິໄສໝໍນີ້ຫະ. ຄະແນນຢູ່ ເຮັດຂອງຢູ່ຂອງກິນແລ້ວແມ່ນຢູ່. ຢ່າເຮັດນ້ອງ ຢ່າເຮັດນ້ອງ ຢ່າຫຍອກມັນ. ເພິ່ນບໍ່ມັກສົ່ງເນາະ. ໄດ້ຂະໜົມ ເອົາຂະໜົມ. ເອົາຂະໜົມຫາ ເອົາຂະໜົມ ເອົາຂະໜົມ. ເພິ່ນຫຍອກກັນຕາແພງເນາະ. ແມ່ນ. ພີ່ນ້ອງເອີຍ ເປັນຄັ້ງແລກເລີຍທີ່ມາເຫັນ. ເອົາຂະໜົມ ເອົາຂະໜົມບໍ່? ອົບອຸ່ນແຮງເນາະ. ແມ່ນ. ຂະໜົມບໍ່? ເພິ່ນກໍກິນເຂົ້າທຳມະດາຄືເຮົານີ້ບໍ່? ໂດຍ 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 ກິນເຂົ້າທຳມະດານີ້. ໂອ້ ກິນເຂົ້າ. ອັນນີ້ເປັນບ້ານຫຍັງແມ່? ກະລາງທົ່ງກວ້າງ ເຂົາເຈົ້າເອີ້ນ. ທົ່ງກວ້າງ. ໂດຍ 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 ກະລາງ ແຕ່ເຂົາກະລາງອອກມາໃໝ່ນະ ອັນນີ້ເຂົາເອີ້ນວ່າກະລາງທົ່ງກວ້າງ ອັນນີ້ຫະ. ໂອ້ ແມ່ນແລ້ວ ເຮົາມາ ຂຶ້ນໄປພຸ້ນແມ່ນເຂົາເອີ້ນວ່າຄຳບ້ານຄຳຕັງລ່ອງ. ໂອ້ ຄຳຕັງລ່ອງ ອັນນີ້ກະລາງທົ່ງກວ້າງ ເຂົາເຈົ້າເອີ້ນ. ໄກເຕີບເດີນທາງມາບ້ານເພິ່ນ. ແມ່ນໆ ໄກເນາະ. ແຕ່ວ່າເຮົາກະມາຈົນຮອດ. ແມ່ນໆ ຢາກເຂົ້າໂຮງຮຽນຢູ່ບໍ່ນາງ? ຢາກເຂົ້າບໍ່ນາງ? ຢາກຮຽນ ປ.ຫຍັງ? ກໍຕ້ອງ ປ.ເລີ່ມຕົ້ນແລ້ວເນາະ. ຢາກຮຽນ ປ.ຫຍັງ? ຢາກຮຽນອະນຸບານບໍ່ ຫຼື ປ.1? ຮະ? ບໍ່ມີໝູ່ເລີຍ. ບໍ່ມີໝູ່ຢາກຮຽນ. ບໍ່ມີໝູ່ເພິ່ນນະເນາະ. ອັນນີ້ບໍ່ພໍ່ເພິ່ນນະ? ໂດຍ ໂດຍ ໂດຍ. ໂອ້ ໂອ້ ອັນນີ້ເປັນທາງພໍ່ເນາະ. ຂໍອະນຸຍາດຖາມໄດ້ວ່າ ອັນ ພໍ່ອາຍຸເທົ່າໃດແລ້ວ? ແມ່ນ. ອາຍຸເທົ່າໃດແລ້ວ? ພໍ່ອາຍຸເທົ່າໃດ? ຮະ? ອາຍຸເທົ່າໃດ? 45. 45. ໂອ້ ໂອ້ ແມ່ເດ້ຊະ? 40. ແມ່ 40 ພໍ່ 45 ເນາະ. ໂດຍ. ພີ່ນ້ອງເອີຍ ຍິ້ມດູຫຳ ຍິ້ມດູ. ເພິ່ນຫຢອກໝາ. ຍິ້ມດູ. ເພິ່ນຫຢອກກັບໝາເນາະ. ແມ່ນໆ. ໝາຄົບເດີຫຳ. ຮູ້ຢູ່ ເນາະ. ອັນນັ້ນຜູ້ກົກບໍ່ພຸ້ນນະ? ບໍ່ແມ່ນ. ບໍ່ແມ່ນ ຜູ້ກົກຢູ່ໃນພຸ້ນ ຜູ້ກົກນະ. ໂອ້ ລົງນ້ຳກ່ອນຜູ້ກົກ. ໂດຍ. ຄົນບໍ່ເຄີຍເຫັນແຂກດອກ ລູກກົກ ມີແຕ່ຢ້ານກັບຢ້ານເນາະເພິ່ນນະ. ໂອ້ ມານັ່ງ ມານັ່ງ ມາ ອ້າຍຊິເອົາຂະໜົມໃຫ້ມາ. ນັ່ງລົງລູກ ນັ່ງລົງ. ຮະ? ຢ່າໄປຢອກ. ວ່າຂະໜົມ ວ່າຂະໜົມນະ. ເອົາເດີລູກ. ວ່າຂະໜົມ. ເອົາເງິນໄປຊື້ຂະໜົມວ່າຊີ້ຊະ ເຮົາບໍ່ໄດ້ຊື້ຂະໜົມມາ. ແມ່ນ. ບໍ່ມີໝ່ອງໃສ່ ຂີ່ລົດຈັກມາເນາະ. ເຮົາບໍ່ໄດ້ຊື້ຂະໜົມມາ ພໍ່ພີ່ນ້ອງກໍເລີຍຊິເອົາເປັນເງິນໃຫ້ຊະເນາະ. ກໍໄວ້ໃຫ້ເພິ່ນຊື້ ຂະໜົມວ່າຊັ້ນຊະ. ຊື້ຂະໜົມ ແລ້ວກໍຊື້ນົມເນາະ. ໂດຍ. ໂດຍ ໂດຍ. ເພິ່ນຢານົມນະບໍ່ນີ້? ບໍ່ ກິນແລກຕາຊອຍຊຸມື້ນີ້ຫະ. ໂອ້ ບໍ່ໄດ້ກິນແລ້ວແມ່ນໄຫ້ໂລດນີ້. ເພາະວ່າມັນກິນນົມແມ່ ມັນບໍ່ມີນົມແລ້ວ ແມ່ກໍໄດ້ເບິ່ງສະພາບແມ່ນີ້. ໂອ້ ມັນບໍ່ມີນົມ ເອົາແລກຕາຊອຍໃຫ້ມັນກິນ. ມື້ໃດມີເງິນ ມື້ໃດບໍ່ມີກໍອົດນະລູກ. ໂອ້ ອົດເອົາ ຕື່ນລະ. ບໍ່ມີເງິນແລ້ວກໍອົດ. ໂອ້ ຕົວນີ້ມາແລ້ວເນາະ. ຕື່ນເລີຍຫະ. ເອີຍ ເພິ່ນແສບຕາໄດ້ພຸ້ນນະ. ໂອ້ ເພິ່ນແສບຕາບໍ່ເພິ່ນ? ແມ່ນ. ສະບາຍດີຫຳ. ສະບາຍດີເດີລູກ. ສະບາຍດີ. ແສບຕາ. ຄົນບ້ານນອກບໍ່ຢາກສະບາຍ. ໂອ້ ເພິ່ນແສບຕາເນາະ. ໂດຍ. ໂອ້ ສາມຄົນ. ເວລາແດດແຮງໆ ເພິ່ນແສບຕາ. ແສບຕະຫຼອດ ແຮງບໍ່ແຮງກໍແມ່ນແສບ ຄັນບໍ່ຕາເວັນຕົກພຸ້ນ ຈັ່ງຊິເຊົາເປັນຕາ. ໂອ້ ຕົກເດ້ ຕົກ ຕົກ ຕົກ. ພໍ່ພີ່ນ້ອງ ຂຶ້ນມາຫຳ. ຂຶ້ນມາພີ້ຫຳ ຂຶ້ນມາພີ້. ພະຍາຍາມນອນ ນອນອັນນີ້. ກຳລັງນອນ ນອນ. ທາງຜູ້ຍິງເປັນຕາແພງເນາະ ຄືຕຸກກະຕາເລີຍ. ແມ່ນ. ພໍ່ພີ່ນ້ອງນະ. ບໍ່ແມ່ນຄື ແມ່ນເລີຍ. ແມ່ນເລີຍເນາະ ແກ່ນຕຸກກະຕາເລີຍ. ຜູ້ນີ້ຈັກປີແລ້ວແມ່? ປີປາຍ. ອັນນີ້ປີປາຍ. ອັນນີ້ປີປາຍ ອັນນັ້ນ 6 ປີແລ້ວ ຜູ້ນີ້ 5 ປີ. ໂອ້ ຜູ້ນີ້ 6 ປີ ຜູ້ນັ້ນ 5 ປີເນາະ. ໂດຍ. ພໍ່ພີ່ນ້ອງ ມັນມືດແລ້ວ ອັນນີ້ມັນມາເປັນໄລຍະແນ່ນອນ. ມານັ່ງນີ້ ອ້າຍຊິຖາມຢູ່ມາ ເອົາບໍ່ເງິນໄປຊື້ຂະໜົມນະ? ເຮີ້ຍ ນັ່ງດີໆ ລູກ ນັ່ງດີໆ ແມ່. ນັ່ງໄວ້ ຢ່າຕົກເດີຫະ. ນັ່ງດີໆ ແມ່ ອ້າຍຊິຖາມເດີ. ເພິ່ນກໍຢາກເຂົ້າໂຮງຮຽນຢູ່ບໍ່? ບໍ່ ບໍ່ຢາກເຂົ້າ. ຈະຖາມເລື້ອຍໂພດ ລາວວ່າຂ້ອຍປ່ຽນໃຈແລ້ວ. ບໍ່ມີໝູ່ບໍ່ ຫຼືວ່າ? ບໍ່ມີໝູ່ຢາກເຂົ້າ. ໂອ້ ປີໜ້ານີ້ກໍເອົາເຂົ້າແລ້ວນີ້. ເມື່ອກີ້ນີ້ເຈົ້າໄປໃສ ໄປຫາຫອຍບໍ່? ໄດ້ບໍ່ຫອຍ? ໄດ້. ໄດ້ບໍ່? ບໍ່ໄດ້ໄດ້ຫອຍ ພໍ່ໜ່ວຍໄດ້. ເບິ່ງ ເບິ່ງແຂນເຈົ້ານະ. ໂອ້ ຂົນກໍຂາວ. ແມ່ນເນາະ ພໍ່ພີ່ນ້ອງເອີຍ. ເຈົ້າຈັກປີລະ ມານາງ? ເຈົ້າຈັກປີລະ? ຫຶ? ຈື່ຢູ່ບໍ່ອາຍຸຕົວເອງ? ບໍ່ຈື່. ບໍ່ແມ່ນ ແບບເພິ່ນອັນເກີດມາຂາວແບບຊີ້ ກະໝູ່ໃນບ້ານກະຫຼິ້ນນຳເພິ່ນຢູ່ບໍ່ ຫຼືວ່າຈັ່ງໃດ? ກະປົກກະຕິເນາະ. ປົກກະຕິດີ. ກໍປົກກະ ເນາະ. ເປັນຕາແພງເນາະ ສາວສະຫວັນ. ໂດຍ. ກໍເຄີຍເຫັນຂ້ອຍກະ ແມ່ກໍເປັນຄົນລາວບໍ່? ລາວເຮົານີ້ແຫຼະ. ໂອ້ ພໍ່ກໍເປັນຄົນລາວຄືກັນ. ເອີ ເປັນຄົນລາວຄືກັນ ແຕ່ວ່າໄດ້ລູກມາແລ້ວເປັນຝຣັ່ງ. ເປັນຝຣັ່ງ. ໂອ້ ໄດ້ລູກມາ ມີລູກເຈົ້າລະມີຫ້າຄົນບໍ່? ໂດຍ. ຜູ້ ດຳສອງ ດອນສາມ. ໂອ້ ມີດຳອີກ? ມີ. ອໍ ນີ້ຜູ້ດຳກັບອ້າຍບັກອັນນີ້ດຳ. ມີຜູ້ດຳກັບຜູ້ດອນ. ໂດຍ. ດຳມັນອອກກ່ອນ ບັດດອນມານຳຫຼັງຕົວນີ້. ມາພີ້ ມານັ່ງພີ້ນະ. ບອກຟັງຄວາມແດ່ເນາະ. ໂດຍ. ໃຫຍ່ໄວໆເດີ ໃຫຍ່ໄວໆ ແລ້ວເຂົ້າໂຮງຮຽນເດີ. ຕາຍແຫຼະໝໍນີ້. ຢາກຢູ່ບໍ່ຂະໜົມ? ຢາກບໍ່? ຢາກໄດ້ບໍ່ລູກ? ຢາກໄດ້ບໍ່? ຢາກໄດ້ບໍ່? ຈະມີຂະໜົມຢູ່ບໍ່ ບ່າວໄຊໂຍ? ຊິເອົາເງິນໃຫ້ເພິ່ນໄປຊື້ເອົາ ສາວສະຫວັນເນາະ. ແຖວນີ້ກໍມີຮ້ານຂາຍຢູ່ບໍ່ແມ່? ເຮືອນຫຼັງນັ້ນເຂົາເຈົ້າຂາຍຢູ່ ກໍຂາຍທຳມະດາແຫຼະ ເຄື່ອງຍ່ອຍທຳມະດາ. ຮ້ານຂາຍໄກເນາະ. ໂດຍ ໂດຍ. ມັນຢາກໄກ. ເຈົ້າໄດ້ເງິນ ເຈົ້າຊິໄປຊື້ຂະໜົມຢູ່ໃສ? ກະໄດ້ນາໄປຊື້ຢູ່ໃສ? ຊື້ຢູ່ໃສ? ສະດາຍເດີລູກ. ຊື້ຢູ່ພຸ້ນ. ລະວັງລົດເດ້ ຈະໄປຊື້ເດີ ຢ້ານລົດຕຳເດີ. ຜູ້ນ້ອງເດີ ຫຍອກກັນເນາະ. ອັນ ໄດ້ຕອນແລກນີ້ກໍອອກມາດອນຊີ້ເລີຍບໍ່ພໍ່? ບໍ່. ດຳກ່ອນບໍ່? ມັນສີແດງໆ. ສີແດງໆ. ແຕ່ເຮົາຈັກວ່າພ້ອມມັນດອນ. ໂອ້ ໄດ້ມາທຳອິດ ປະມານອາທິດໜຶ່ງນີ້ມັນເລີ່ມຂາວ. ໂອ້ ໂອ້ ປະມານອາທິດໜຶ່ງ. ລູກອັນນີ້ນ້ອງຊິມີຢູ່ຫະ. ແບບຕອນອຸ້ມທ້ອງອີ່ຫຍັງກໍແບບຮູ້ສຶກແບບວ່າແບບມັນແປກໆຢູ່ບໍ່ແມ່ ຫຼືວ່າອີ່ຫຍັງແປກໆຢູ່ບໍ່? ມັນແບບວ່າອຸ້ມທ້ອງມັນເປັນແນວນັ້ນໝົດທຸກຄົນ ວ່າແນວນັ້ນຊະ ລູກຜູ້ໃດກໍແບບນັ້ນໝົດ. ເອົາກ່ອນ ເອົາກ່ອນ ຄືຫາຍແທ້ໝໍນີ້. ຮະ? ລຸກ ລຸກ ຢາກໄດ້ຫຍັງນີ້? ໂອ້ຍ ຢາກໄດ້ຂະໜົມ. ເອີ ເຈົ້າໜ້າໄປຊື້ ໄປຊື້ ໄປຊື້ ເຈົ້າໜ້າຂີ່ລົດໄຟຟ້າໄປຊື້ເດີ. ແສບຕາ. ແມ່ນ. ໄປຊື້ຂະໜົມເດີ. ໂອ້ຍ ຕາເພິ່ນຍັງຄືແບບນັ້ນເລີຍເນາະ. ຊິເບິ່ງນຳເນາະ ຕາສີຟ້າເນາະ. ໝໍນີ້ມີແຕ່ແອບຕາແດງເດີ ໝໍນີ້ເນາະ. ມານະ ອາພານຫາແດ່. ປັນກັນ ປັນກັນ. ບໍ່ມີນົມຊ້ຳເນາະ ວ່າຊິຊື້ນົມມາໃຫ້. ບໍ່ມີກໍຢ່າ. ເພິ່ນຂາຍດີບໍ່? ໄດ້ມາ ກິນໃຫ້ອ້າຍເບິ່ງແດ່. ມາ ກິນໜາມາ ກິນໃຫ້ອ້າຍເບິ່ງແດ່ມາ. ມາ ແກະໃຫ້ມາ ແກະໄດ້ບໍ່? ບໍ່ໄດ້ເລີຍບໍ່ແມ່ຜູ້ນີ້? ໂອ້ ແກະໃຫ້ເພິ່ນ ແກະໄດ້ບໍ່? ມາຈັບ ມາຈັບເບິ່ງນີ້ ຊ່ອຍກັນແກະ. ຫຍາບເນາະ. ອ່ະ ເພິ່ນເວົ້າພາສາຫຍັງແມ່? ໃຫ້ເອົາມ້ຽນຖົງຢາງເທດວ່າວ. ໂອ້ ນາຍໆ ນະ ເຈົ້າດອກເດ້ ອັນນີ້ນະ. ປ້າ ຂະໜົມມັກຫຼາຍໆ. ອ່ະ ກິນຕົວນີ້ ກິນບໍ່ໝົດລູກ ຢ່າແກະຊອງ ກິນຕົວດຽວກໍພໍ. ເຊັດ ປິ່ນໜ້າມາຫາອ້າຍພີ້. ເປັນປາກ້າຫຳ ເປັນໜຶ່ງປາອ້າຍ. ຮະ ປິ່ນໜ້າມາພີ້ນະ. ຫາກະຕື່ນນອນພໍດີ ເພິ່ນນອນ. ເອົາ ໃສ່ຜູ້ນ້ອຍຄືບໍ່ມາກິນແມ່? ເພິ່ນບໍ່ໃຫ້ແລ້ວ ເພິ່ນໄດ້ກິນຂະໜົມບໍ່. ໂອ້ ລີ້ກິນຢູ່ຂ້າງຫຼັງພຸ້ນ. ອັນນີ້ເຈົ້າ. ພີ່ນ້ອງ ຮູ້ແລ້ວບາດນີ້ເນາະ. ໂດຍ. ຮູ້ແລ້ວບາດ ງຽບແລ້ວ. ແມ່ນ. ກິນ ກິນ ແຊບບໍ່ຫຳ? ແຊບບໍ່? ຈັບໂທລະສັບແຕ່ເຫິງ ຂ້ອຍລືມຖ່າຍ ຂ້ອຍ ພໍ່ແມ່ພີ່ນ້ອງເອີຍ ຂາດວ່າຂັ້ນຕອນໄດ້ຈັກໜ່ອຍ. ແຊບບໍ່ເຈົ້າ? ແມ່ນ ເອົາມາໂຮມກັນ ໂຮມກັນ ເນາະ. ໃຫ້ເພິ່ນໄວ້ຊື້ກິນເນາະ. ແມ່ນ. ເພື່ອລ້ຽງຊີບມາແຫຼະ. ແມ່ນ. ລູກເພິ່ນກໍຫຼາຍຄົນຂະໜາດ ຫ້າຄົນເພິ່ນວ່າ ຫ້າຄົນພຸ້ນບໍ່? ໂດຍ. ຫ້າຄົນ ໂດຍ ພີ່ນ້ອງນະ. ແຍກກັນໃຫ້ບໍ່? ອັນນີ້ກໍ ເດີແມ່ເດີ ໃຫ້ແມ່ໄວ້ຊື້ນົມ ແລ້ວກໍຊື້ປາກະປ໋ອງ. ແມ່ນ. ຊື້ປີໂປ້ໃຫ້ນ້ອງເດ້ ເພິ່ນເອົາ ໃຊ້ເປັນບໍ່ລະ? ອັນນີ້ກໍເປັນນ້ຳຈິດນ້ຳໃຈເລັກໆ ນ້ອຍໆ. ຂອບ ຂອບໃຈນະລູກ. ຂອບໃຈແມ່ລູກ. ຂອບໃຈເປັນບໍ່? ຂອບໃຈແມ່ລູກ ຂອບໃຈ ໄດ້ ຂອບໃຈເດີ. ຂອບໃຈເປັນບໍ່ຫຳ? ຂອບໃຈເດີຫຳ. ຂອບໃຈ. ໂອ້ ມືເປັນຫຍັງເປື້ອນແທ້ນີ້? ເປື້ອນແລ້ວ ລິນຍັງບໍ່ທັນອາບນ້ຳ. ຍັງບໍ່ທັນອາບນ້ຳ. ອາບຢູ່ບໍ່ນ້ຳນະ? ຍັງເຊາະ. ນັບເບິ່ງດູວ່າເທົ່າໃດຫະ? ນັບເປັນຢູ່ບໍ່? ນັບເປັນຢູ່ບໍ່? ເອີ ເພິ່ນຈະຂັນຫວຍ ອັນນັ້ນອະ. ເທົ່າໃດນະ? ຈັກອັນນັ້ນນະ ຈັກໃບນັ້ນ ນັບໄປເລື້ອຍໆ. ຈັກໃບ? ເອີ ຖ້າມີຜູ້ໃຫຍ່ຊຸກຍູ້ກໍຄືຊິດີເນາະ ບ່າວຊີໂຍເນາະ. ເບິ່ງ ຊິນັບໃຫ້ເບິ່ງນີ້ເດີ. ຖ້າມີຜູ້ໃຫຍ່ຄອຍຊັບພອດ ສອງ ແມ່ນ ສາມ ສີ່ ຫ້າ ຫົກ ກໍດີເດ້ ສາທຸ ແປດ ເກົ້າ 10 ນະ. ເພາະວ່າລູກ ນັບເປັນຢູ່ບໍ່? ຫຼືວ່າທາງເພິ່ນກໍບໍ່ໄດ້ນັ້ນປານໃດເນາະ. ແມ່ນ ຖືວ່າພໍມີພໍກິນວ່າຊັ້ນຊະ. ເຮັດອາຊີບຫຍັງແມ່? ເຮັດນາ. ເຮັດນາ ມີແຕ່ເຮັດນານີ້ບໍ່? ມີແຕ່ເຮັດນາ. ໂອ້ ລາຍຮັບກໍມີແຕ່ຂາຍເຂົ້າ. ບໍ່ໄດ້ຂາຍເຂົ້າ ຫັ້ນຍັງບໍ່ກຸ້ມໃຫ້ກິນ ຢ່າເວົ້າ. ເອົ້າ. ໂອ້ ປີນີ້ຍັງກະຕິກໄດ້ເຂົ້າ 40 ສອບ ຈັກຊິກິນຮອດໃສນີ້. ໂອ້ ລູກຫ້າຄົນບໍ່ໄດ້ເຮັດອີ່ສັງນີ້ ກິນກັນແຊວໆກັນໝົດເຮືອນປານວ່າຫັ້ນແຫຼະ. ເຂົ້າກໍຊິບໍ່ໄດ້ຂາຍຊ້ຳ. ບໍ່ ແນ່ນອນບໍ່? ແຕ່ລະປີເຮົາບໍ່ເຄີຍຂາຍດອກ ແຕ່ວ່າພໍກຸ້ມກິນ ປີນີ້ບໍ່ມີ. ເຮັດນາກ່ອນ ເຮັດນາບໍ່ເບິດ. ການຄວາຍອອກໄປກິນໝົດ ກໍເລີຍເຮັດນາບໍ່ໝົດ ເຮັດນາໄດ້ດອກ 10 ໄປໄຮ່. ໄດ້ເຂົ້າ 40 ສອບພຸ້ນເນາະ. ໂດຍ ບໍ່ຊື້ຕໍ່ນີ້ບໍ່ກຸ້ມ. ຢາກຍາກຢູ່ໄດ໋ ເພາະວ່າລາຍຮັບເຮົາກໍບໍ່ມີ. ໂດຍ ເຂົ້າກໍບໍ່ກຸ້ມກິນ. ເຂົ້າກໍບໍ່ກຸ້ມກິນ ປີນີ້ຍອມແລ້ວ. ມັນແນ່ນອນຢູ່ແລ້ວ ເຂົ້າ 40 ສອບ ຍັງເຫຼືອເຂົ້າຢູ່ 30 ປາຍສອບ. ໂອ້ ຄັນຂາຍກໍ ໂອ້ຍ ເຮັງແລ້ວເນາະແມ່ເນາະ. ໂອ້ຍ ຂາຍແລ້ວແຫຼະ ໄປຊື້ກໍແພງເດີ ໂລໜຶ່ງ 7-8 ພັນພຸ້ນເດີ ເຂົາເຈົ້າຂາຍຫັ້ນ. ຂາຍໂລ 3-4 ພັນບາດນີ້. ບໍ່ ໂລໜຶ່ງ 7,500 ເພິ່ນກໍວ່າ. ໂອ້ ເຂົ້ານາປີເດ້ ແຕ່ເຂົ້ານາແລ້ງຍັງບໍ່ທັນຮູ້. ຄືວ່າມີຜູ້ໃຫຍ່ຊັບພອດນີ້ ແມ່ຢາກເຮັດຫຍັງເປັນອາຊີບ? ຄັນມີເງິນຫັ້ນບໍ່ ແມ່ວ່າຄິດວ່າ ຄັນມີເງິນມາແຕ່ຄ້ານີ້ ຄືວ່າດຸດ ມີອັນດິນຢູ່ວ່າດຸດ ແລ້ວກໍຊິປູກມັນ ພາລູກເຮັດມັນ. ໂອ້ ເຮັດຢູ່ນີ້ ແຕ່ມັນບໍ່ຫຼາຍນະ ນີ້ສວນມັນໜ້ອຍດຽວ ເລຍລໍນີ້. ໂອ້ ກໍບໍ່ມີຈ້າງລົດເຂົາດຸດອີກ ກໍຄືວ່າມັນບໍ່ກຸ້ມຄ່າແລ້ວ ໄປເອົາລົດໄຖໄປໄຖ ພັດຫຼັງມັນຕ່ຳໂພດ ບາດນີ້ນ້ຳມັນຖ້ວມ. ໂອ້ ກໍເລີຍຫົວມັນຫັ້ນມັນເປັນຫົວຢູ່ ແຕ່ວ່າຮອດຍາມມັນຖ້ວມແລ້ວມັນເປື່ອຍເບິດຫັ້ນນະ ກໍເລີຍບໍ່ມີ. ນີ້ເດ້ ຫາກະຂາຍໄດ້ມັນ 10 ປາຍສອບນີ້ ກໍໝົດແລ້ວໃນສວນນີ້. ຄັນວ່າເອົາລົດໃຫຍ່ດຸດຫັ້ນ ເອີ ມັນຊິສູງແດ່ຈັກໜ້ອຍ ກະ ຢາກປູກມັນເນາະ. ຢາກປູກມັນ ພໍໄດ້ຊື້ເຂົ້າຊື້ນ້ຳ. ໂດຍ ວ່າຈັ່ງຊັ້ນຊະ. ແນວນັ້ນແຫຼະ ໄດ້ໃຈຫັ້ນ ຄືຈະປູກມັນ ດິນມັນມີແລ້ວ ແຕ່ວ່າມັນບໍ່ມີທຶນຢາກເຮັດລູກເອີຍ ດຽວນີ້ຫັ້ນ. ຄັນມີທຶນເຮັດຫັ້ນ ມີດິນຫັ້ນຈັກ 2-3 ເຮັກຕານີ້ ຄັນວ່າຄິດເຮັດເບິດຫັ້ນນະ. ດິນກໍມີແລ້ວ. ມີແລ້ວ ແຕ່ວ່າຊິເປັນອາຊີບຢູ່. ຂາດແຕ່ເງິນ ຂາດແຕ່ເງິນ ດຽວນີ້ຫັ້ນ ອຸກນຳເງິນນີ້ແຫຼະ ຊຸມື້ນີ້ ຊື້ເຂົ້າກໍເບິດໄປ 2 ລ້ານແຫຼະ. ໂອ້ ຊື້ແລ້ວເຂົ້າຫັ້ນ. ໂອ້ ເຂົ້າກໍຊື້ແລ້ວ. ຊື້ແລ້ວ ເບິດໄປ 2 ລ້ານແລ້ວ. ໂອ້ ຕໍ່ມາກໍເບິດເຂົ້າຊື້ເລີຍ ຊິກິນເຂົ້າເອງບາດນີ້ ຈັກຊິກຸ້ມຮອດໃສ. ຄັນຮອດເດືອນ 9 ເດືອນ 10 ກໍຍັງຊົ່ວຢ້ານຮອດພຸ້ນດອກ. ຈະກິນນ້ຳ ກິນນ້ຳກ່ອນ. ສົມມຸດວ່າປູກມັນນີ້ ເຮົາຕ້ອງໃຊ້ງົບປະມານເທົ່າໃດແມ່? ໂອ້ ປະມານ 4-5 ລ້ານພຸ້ນແຫຼະ ໃຊ້. ໂອ້ 4-5 ລ້ານກໍປະມານບໍ່ຮອດໝື່ນ ສາທຸ. ບໍ່ຮອດໝື່ນ. ປະມານ 7,000. ປະມານ 7-8 ພັນວ່າຊັ້ນຊະ. ປະມານນັ້ນແຫຼະ ອີງຕາມ ຄັນມັນບໍ່ແປ້ນແດ່ກໍບໍ່ສິ້ນເປືອງຫຼາຍ ຄັນແບບວ່າມັນຮົກແດ່ກໍຊິໜັກເຕີບເດ້ລູກເອີຍ. ເຮົາເຮັດ ເພາະວ່າເຮົາໃສ່ແບບອະນາໄມ ແລ້ວກໍດຸດ ເຂົາເຈົ້າຍົກລ່ອງໃຫ້ພ້ອມຫັ້ນນະ. ມັນກໍຊິຮອດໝື່ນປາຍພຸ້ນເດ້ ຄັນຫຼາຍ ຄັນນ້ອຍກໍບໍ່ຮອດ. ຄັນ 4-5 ລ້ານນີ້ກໍຄືຍັງບໍ່ລວມດຸດ. ເອີ ຍັງນີ້ ຄັນຄືສວນແມ່ໂຕນີ້ມັນແປ້ນແລ້ວ ດຸດແລ້ວ ປີກາຍນີ້ ປີນີ້ມີແຕ່ຍົກລ່ອງເລີຍ ປະມານ 5 ລ້ານນີ້ໄດ້. ອໍ ຈ່າຍໄດ້ໂຕນີ້ຫັ້ນ ຈວດໂລດ ເຂົາເຈົ້າເຮັດໂລດໂຕນີ້ຫັ້ນ. ຄັນວ່າຍັງບໍ່ທັນດຸດຈັກນີ້ບໍ່ໄດ້ ກໍຮອດໝື່ນປາຍພຸ້ນ. ມັນເປັນປ່າແຫຼະ. ໂດຍ ບໍ່ເຮັດ. ນ້ຳມັນມັນແພງ. ພວກເຮົາສອງຄົນກໍເປັນກຳລັງໃຈໃຫ້ເດີແມ່ເດີ. ໂດຍ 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 ໂດຍ. ບາງເທື່ອມື້ໜ້າມື້ໃນເພິ່ນໄດ້ແວະມາກໍຊິມາຢ້ຽມມາຢາມຢູ່. ໂດຍ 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 ເນາະ. ບາງເທື່ອກໍເພິ່ນຢາກເຂົ້າໂຮງຮຽນບໍ່? ຢາກເຂົ້າອີ່ ມັນຢາກເຂົ້າໂຮງຮຽນ. ຫາກເດັກນ້ອຍກໍໃນໃຈກໍຢາກໃຫ້ເຂົ້າໂຮງຮຽນສູ່ຄົນແຫຼະເນາະແມ່ເນາະ. ໂດຍ. ຢ່າງໜ້ອຍກໍໃຫ້ໄດ້ເປັນ ອ່ານອອກຂຽນໄດ້. ເພິ່ນເວົ້າພາສາຫຍັງກິນແມ່? ເວົ້າພາສາລາວເທິງ. ພາສາລາວເທິງ. ໂດຍ. ໂອ້ ພາສາລາວມັນເວົ້າໄດ້ອີ່ນີ້ ຫາມັນພະຍອດ ທີ່ຈິງມັນຮູ້ເບິດ. ໂອ້. ມັນໄປພຸ້ນ ເມືອງໃດນີ້ ອ່າວເຊຍຢູ່ ອັນນັ້ນ ອັນບ້ານອີ່ສັງ ອັນປາກຊັນນີ້ ມັນໄປເບິດ ນຳໃຜມັນກໍໄປເບິດ ເຂົາເວົ້າລາວມັນກໍເວົ້າໄດ້. ໂອ້. ມັນຟັງເຂົ້າໃຈ ມັນເຂົ້າໃຈໄວອີ່ນີ້ຫາ. ພີ່ໝໍນີ້ຫັ້ນບໍ່ເຂົ້າໃຈ ຟັງກໍບໍ່ເຂົ້າໃຈ ມັນຢາກປຶກແດ່ ພີ່ອີ່ນັ້ນມັນສະຫຼາດ ມັນເຂົ້າໃຈ ສະໝອງ ໄປໄດ້ໝົດ. ໄວເນາະ ຊັ້ນກໍເນາະ. ສະຫຼາດ. ຖ້າເວົ້າລາວມັນກໍເວົ້າລາວໃສ່ ຍາມຢູ່ຍາມກິນ ພາໄປອາບນ້ຳ ພາໄປໃສໄປຫຼິ້ນ ຮູ້ຈັກເບິດ. ຕອນນີ້ກໍຄ່ຳມືດປືດຕາແລ້ວ ສາວສະຫວ່າງ. ແມ່ນ ກໍຊິໄດ້ຂໍໂຕແມ່ເພິ່ນ. ແມ່ນ ກໍຊິໄດ້ຂໍໂຕທາງແມ່ເພິ່ນ ໂດຍ ໄດ້ເດີນທາງກັບເມືອບ້ານບາດນີ້ເນາະ. ໂດຍ. ເທື່ອມື້ໜ້າມື້ໃນ ຊິແວະມາຢ້ຽມມາຢາມອີກເດີແມ່ເດີ. ໂດຍ. ສະບາຍດີ. ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີແມ່. ສະບາຍດີ. ສະບາຍດີຫຳ. ໃຫ້ຢູ່ດີມີແຮງໝົດທຸກຄົນ. ໂດຍ. ສາທຸ ປີໃໝ່ນີ້ຂໍໃຫ້ລ່ຳໃຫ້ລວຍ ຄັນຖືກເລກກໍສົ່ງໃຫ້ແມ່ໃຊ້ນຳແດ່ ເງິນຫັ້ນກໍໄດ້. ໂດຍ ສາທຸເນາະແມ່ເນາະ. ສາທຸ. ໂດຍ. ສະບາຍດີຫຳ. ສະບາຍດີແມ່ລູກ. ສະບາຍດີ. ສະບາຍດີ. ຊິເມືອປ້າໄດ້ໃດ. ເຕະມາລູກ. ສະບາຍດີເດີລູກ. ໂດຍ ສະບາຍດີເນາະ ບ່າວຊິເມືອປ້າ. ໂດຍ ສະບາຍດີ. ໂຊກດີເດີບ່າ. ໂຊກດີ. ໂດຍ ໂດຍເນາະ ພີ່ນ້ອງເຮົາກະໄດ້ໄປສຳພາດ ແລ້ວກະໄປໂອ້ລົມເນາະ ຖາມທາງແມ່ເພິ່ນ ກໍຄືແມ່ເພິ່ນກະຍັງຂາດຫຼາຍສິ່ງຫຼາຍຢ່າງ ຂາດທຶນເດ້ພີ່ນ້ອງເອີຍ ທີ່ດິນອີ່ຫຍັງເພິ່ນກະມີຮຽບຮ້ອຍເນາະ ກະເປັນຕາສົງສານຢູ່ ຖ້າຫາກວ່າມີ ສະຫວ່າງມີງົບລວມມີທຶນ ກະຢາກຊ່ວຍເຫຼືອຫຼາຍກວ່ານີ້ຢູ່ພີ່ນ້ອງເອີຍ ກະຢ່າເວົ້າຢ່າວ່າກັນເດີເນາະ ເຮົາກະຊ່ວຍຕາມເຮົາມີເນາະພີ່ນ້ອງເອີຍ ເຮົາກະເປັນຄັ້ງແລກທີ່ອອກມາສຳພາດ ຫຼືວ່າເປັນຄັ້ງແລກທີ່ອອກມາໄກຂະໜາດນີ້ ສ່ຳໄປສະຫວັນສອງເທື່ອພີ່ນ້ອງເອີຍ ໄປໄດ້ແຕ່ເມືອສອງເທື່ອເນາະພີ່ນ້ອງ ກະຊິປະມານນັ້ນພີ່ນ້ອງເອີຍ ມາໄກແຮງວັນນີ້ ກະບໍ່ໄດ້ມີຂອງຝາກຂອງຕ້ອນເນາະ ເພາະວ່າເຮົາຂີ່ລົດຈັກມາພີ່ນ້ອງເອີຍ ມັນຖື ມັນ ເຮົາມາຄັ້ງແລກເນາະ ບາດນີ້ເນາະ ສະບາຍດີເດີ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເອີຍ. ມາໄກເນາະມື້ນີ້ເນາະ. ມາໄກມື້ນີ້ ບໍ່ໄດ້ມີຂອງຝາກຂອງຕ້ອນ ເດີນທາງມື້ນີ້ກໍຄ່ຳມືດປືດຕາແລ້ວເນາະ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍຄ່ອຍຄ່ຳລົງແລງແລ້ວ ເພື່ອມາເທື່ອກໍເດິກເຕີບຢູ່. ສຳພາດຊີວິດເລື່ອງລາວເພິ່ນກໍເຈາະເຂົ້າໄປແຮງສົງສານເພິ່ນ ແມ່ນ ພີ່ນ້ອງເອີຍ. ແຕ່ວ່າເຮົາກະເຮັດຈັ່ງໃດເນາະ ເຮົາກະບໍ່ມີ ຢາກຊ່ອຍເພິ່ນຢູ່ ພໍ່ແມ່ພີ່ນ້ອງເອີຍ ແຕ່ກະຊ່ອຍສ່ຳນີ້ຫັ້ນແຫຼະເນາະ. ໂດຍ. ໜ້ອຍຫຼາຍກໍບໍ່ວ່າກັນ ພໍ່ແມ່ພີ່ນ້ອງ. ໂດຍ. ຊ່ອຍໜ້ອຍດີກວ່າບໍ່ຊ່ອຍ ແມ່ນ ວ່າຊັ້ນຊະ. ເຮົາກະລາງເທື່ອກະຍັງຊິແວະມາຫຼິ້ນນຳເພິ່ນອີກຢູ່. ໂດຍ. ມື້ໜ້າມື້ໃນພຸ້ນແຫຼະເນາະ. ໂດຍ. ກະບໍ່ໄດ້ມີແຄ່ເທື່ອດຽວນີ້ດອກ ພໍ່ແມ່ພີ່ນ້ອງເນາະ ກະຍັງຊິແວະມາຢ້ຽມມາຢາມເພິ່ນຢູ່. ນ້ອງເພິ່ນກະເປັນຕາແພງແຮງ ພໍ່ແມ່ພີ່ນ້ອງເອີຍ. ແມ່ນ. ນ້ອງເພິ່ນຢາກເຂົ້າໂຮງຮຽນ. ແມ່ນ. ຊຸດນັກຮຽນເພິ່ນກະຍັງບໍ່ມີ ສາວສະຫວ່າງ. ແມ່ນ ປຶ້ມບິກສໍຫຍັງກໍບໍ່ມີ. ທາງແມ່ເພິ່ນເວົ້າວ່າຢາກໃຫ້ເປັນໜັງສື. ແມ່ນ. ໃຫ້ຮຽນພໍອ່ານໄດ້ຂຽນໄດ້. ແມ່ນ ໃນໃຈກໍສູງໆຢູ່ ແມ່ນ ແຕ່ວ່າ ໃນໃຈກໍສູງໆ ຢາກໃຫ້ສົ່ງຈົນຈົບພຸ້ນແຫຼະ ປະລິນຍາຕອກຍາຕີພຸ້ນແຫຼະເນາະ. ແມ່ນ. ແຕ່ວ່າເຮັດຈັ່ງໃດຕົ້ນທຶນເຮົາ ພີ່ນ້ອງ ມັນບໍ່ຫຼາຍ. ທາງບ່າວຊິໂຍກໍຖາມເພິ່ນແລ້ວເນາະ. ໂດຍ. ເພາະວ່າລາຍຮັບເພິ່ນກະມີແຕ່ບໍ່ຫຼາຍວ່າຊັ້ນຊະ ລາຍຮັບກະມີແຕ່ ເພິ່ນກະປູກ ຂາຍມັນເນາະ. ເພິ່ນປູກມັນ. ແມ່ນ. ໄດ້ຢູ່ 3-4 ແສນກີບ. ແມ່ນ. ປະມານ 500 ບາດ ພໍ່ແມ່ພີ່ນ້ອງ. ເພື່ອຊິໄດ້ບາດນີ້. ແມ່ນ ເພື່ອ ມັນກໍຕ້ອງຖ້າດົນອີກບາດນີ້ ມາພັກແລ້ວກໍມາຕາກແດດ. ແມ່ນ. ມາຕາກແດດກະໄລ່ໄກ່ໄລ່ຫຍັງອີກ ໂອ້ຍ ລຳບາກເນາະ. ລຳບາກຫຼາຍ ຜູ້ໃດເຮັດມັນໜ້າຈະຮູ້ ພໍ່ແມ່ພີ່ນ້ອງ. ແມ່ນ. ໂອເຄ ຕອນນີ້ກໍຄ່ຳແລ້ວເດ້ ສາວສະຫວ່າງເອີຍ. ໂດຍ ຊັ້ນກະຊິຂໍໂຕ ໂດຍ ຈົບຄລິບໄວ້ໝ່ອງນີ້ແຫຼະພີ່ນ້ອງເອີຍ. ໂດຍ ເອົາໄວ້ພົບພໍ້ກັນໃໝ່ໃນຄລິບໜ້າເດີເນາະ. ສຳລັບຄລິບນີ້ ສາວສະຫວ່າງກັບບ່າວຊິໂຍ ຖ້າຫາກວ່າເວົ້າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆເດີ. ກາບຂໍໂທດຂໍອະໄພເນາະ ຖ້າເວົ້າຜິດພາດປະການໃດ ພໍ່ແມ່ພີ່ນ້ອງເອີຍ. ໂດຍ. ກໍຝາກພໍ່ແມ່ພີ່ນ້ອງກົດໄລກົດແຊກົດຕິດຕາມ ແລ້ວກະບໍ່ຂ້າມໂຄສະນາໃຫ້ແດ່ເດີ ພໍ່ແມ່ພີ່ນ້ອງ ພໍຊິໄດ້ມີເງິນຊື້ຂະໜົມໃຫ້ເພິ່ນກິນເນາະ. ແມ່ນ. ພໍເຕີມນ້ຳມົກນ້ຳມັນ ພໍ່ແມ່ພີ່ນ້ອງມາຢ້ຽມມາຢາມເພິ່ນອີກເນາະ. ແມ່ນ. ສາວສະຫວ່າງ ໂດຍ ເອົາແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍຊິຂໍຕົວລາໄປກ່ອນເນາະ. ໂດຍ ສາວສະຫວ່າງກັບບ່າວຊິໂຍກໍຊິຂໍກ່າວຄຳວ່າສະບາຍດີ. ສະບາຍດີ.